ຮືອນໂຕເອງ ເຮືອນນະໝຸ່ນໝົດ ບໍ່ມີຫຍັງ ບໍ່ເຫຼືອຫຍັງ ເຫຼືອແຕ່ຫີນນັ້ນແຫຼະ. ແຕ່ໝໍຊິກໍ່ເອົາເອງ ຊິສ້າງຂຶ້ນມາ. ຜູ້ໃດກໍຢາກກັບມາປະເທດ ແຕ່ວ່າຢ້ານ. ຄົນທີ່ແຕກໄປແລ້ວຢາກກັບມາ. ເພິ່ນວ່າ ບູຮານເວົ້າວ່າ ນ້ຳເຢັນປາຂ້ອນ ນ້ຳຮ້ອນປາຜາຍ. ກໍເປັນຈັ່ງຊັ້ນ. ໃນເມື່ອວ່າເປັນເຊັ່ນນັ້ນ ພີ່ນ້ອງ ໄດ້ຕັດສິນໃຈກັບມາ. ດຽວນີ້ໄດ້ 2 ປີແລ້ວ ສ້າງເຮືອນຂຶ້ນມາທີລະໜ້ອຍລະໜ້ອຍ ໄປຢູ່ໃນກອງຫີນນັ້ນແຫຼະ. ເອົາລູກກວາດຂີ້ດິນອອກແລ້ວ ກໍເອົາເສື່ອເອົາຜ້າເຂົ້າໄປນອນ ເອົາຜ້າຕັ້ງມາກັນຝົນ ແລ້ວກໍເຮັດຂຶ້ນມາເອງ ກໍ່ຂຶ້ນມາເອງ ເຮັດພໍເປັນຕາຢູ່ແດ່. ແຕ່ຜູ້ທີ່ມາບໍ່ໄດ້ ບໍ່ມີເຮືອນມີຊານ ຜູ້ບໍ່ມີເຫື່ອມີແຮງກໍມາບໍ່ໄດ້ແຫຼະ ເຫັນບໍ່? ດັ່ງຄືຂ້າພະເຈົ້າມາຢູ່ໃນຕ່າງປະເທດນີ້ ຕັ້ງແຕ່ປີ 1980 ໜີມາຫັ້ນນະ ກໍຍັງຄິດຮອດບ້ານ ກໍຍັງບໍ່ໄດ້ລືມບ້ານເກີດເມືອງນອນໂຕເອງ. ຖ້າມີໂອກາດກັບຄືນໄປສ້າງສາ ໄປປົວແປງ ໄປແກ້ໄຂບັນຫາ ກໍຍັງຢາກກັບໄປຢູ່. ແຕ່ມັນຄາພວກສັນດານຄືບັກວົງສະຫວັນ ຄຳຢອງນີ້ ມັນຄິດແບບໝາໆນັ້ນນະ. ນັ່ງໃຫ້ຂ້າພະເຈົ້າໄດ້ດ່າມັນຢູ່ນີ້ແຫຼະ. ພວກສະໝອງປຶກ ພວກສະໝອງຄວາຍ ພວກບໍ່ມີຄວາມຄິດ ພວກບໍ່ມີສິນມີທຳ ພວກຫູໜວກຕາບອດ ພວກນີ້ນະ. ສັນຕິພາບແລ້ວຄົນໜີ ຄົນ 4 ລ້ານໜີໄປ 2 ລ້ານຈາກປະເທດ ມັນເສຍຫາຍເທົ່າໃດເຈົ້າວ່າ? ມັນເສຍຫາຍເທົ່າໃດ? ທ່ານສົມລິດ ໄລ່ເບິ່ງດູ. ປະເທດຕ້ອງຕົກທຸກໄດ້ຍາກ. ການສ້າງປະເທດ ການພັດທະນາປະເທດນີ້ ແມ່ນຄົນໄດ້ສ້າງເດ້. ຄົນຄືບັກຄຳຢອງນີ້ບໍ່ສ້າງດອກ ມີແຕ່ກຽດຊັງໝູ່ ມີແຕ່ອິດສາໝູ່. ແຕ່ຄົນຄືຂ້າພະເຈົ້ານີ້ ຢູ່ໃສສ້າງຢູ່ຫັ້ນ. ໄປຢູ່ໃສສ້າງຢູ່ຫັ້ນ ເຫັນບໍ່? ເຮັດຢູ່ຫັ້ນ. ຮູ້ຊິເຮັດຫຍັງ? ມຶງຊິກິນຂີ້ບໍ່? ມຶງຊິເຮັດຫຍັງ? ມຶງຮູ້ນັ້ນນະ ຖາມແດ່. ມຶງຮູ້ແລ້ວມຶງຊິກິນຂີ້ບໍ່? ຖາມແດ່. ບັກວົງສະຫວັນ ບັກໂຄດແມ່ມຶງ ໝາສີ່ພໍ່ສີ່ແມ່ມຶງ ກູດ່າແດ່. ບັກລູກໝາ ສັນດານສັດ ປານນີ້ມຶງຍັງບໍ່ມີຄວາມຄິດປ່ຽນແປງ. ມຶງຍັງເຂົ້າໃຈວ່າມີແຕ່ມຶງເທົ່ານັ້ນ ຄົນໃນໂລກນີ້ນະ. ຂະໜາດເຂົາໜີມືເປົ່ານະ ເຂົາຍັງສາມາດກຸ້ມຕົນເອງໄດ້. ຄັນເຂົາບໍ່ມີຄວາມສາມາດ ເຂົາຊິມີຫວາ? ມັນພະຍົດເດ້ພວກນີ້ເດ້. ດັ່ງນັ້ນບໍ່ເປັນຕາເອົາໄວ້ເດ້ພີ່ນ້ອງເອີຍ. ຄົນພວກນີ້ນະ ເອົາໄວ້ກັບເປື້ອນແຜ່ນດິນ ຮົກແຜ່ນດິນ ຄັບແຜ່ນດິນພີ່ນ້ອງ. ເຫັນບໍ່? ດັ່ງນັ້ນຂ້າພະເຈົ້ານີ້ ປູ້ ຂະໜາດວ່າເຮົານີ້ເປັນຄົນໃຈດີເດ້ ເຮົາກໍຍັງໃຈຮ້າຍ ເຫັນບໍ່? ມັນເປັນແນວນີ້ນະ. ມັນບໍ່ໄດ້ຍອມເຂົ້າໃຈເຈົ້າ. ມັນບໍ່ໄດ້ເປັນຄົນ ບໍ່ໄດ້ເປັນມະນຸດ ຊິມີຄວາມອ່ານວ່າ ໂອ້ ຖືກໃຜກໍບໍ່ດີເນາະ ບໍ່ມີຄວາມຍຸຕິທຳເນາະ. ບໍ່ ມັນບໍ່ໄດ້ຍອມຮັບໃດ. ມັນໜ້າດ້ານໜ້າມຶນເດ້. ຂ້າພະເຈົ້າວ່າແມ່ນແກວລະ ບັກຄຳຢອງນີ້ນະ ມັນໃສ່ຊື່ປອມຊື່ໆແຫຼະ ບັກນີ້ນະ. ແຕ່ວ່າເບິ່ງຄອບຄົວມັນ ພວກຄຳຢອງນີ້ນະ ມີຂາຍຖ່ານ ມີບໍລິສັດຖ່ານເດີ ພີ່ນ້ອງມັນນັ້ນແຫຼະຂາຍຖ່ານ. ຄັນບໍ່ແມ່ນມັນກໍແມ່ນພີ່ນ້ອງມັນ. ແຕ່ວ່າເຫັນຜູ້ຍິງມີຂາຍຖ່ານ ພີ່ນ້ອງຄຳຢອງນີ້ນະ ບໍລິສັດຖ່ານເດີ ຖ່ານວຽງຈັນເດີ. ນັ້ນແຫຼະ ມັນເປັນຄົນພັກລັດ. ໃຫ້ມັນຕາຍໄປນຳບັກທອງລຸນນັ້ນແຫຼະ. ມື້ໜຶ່ງຕ້ອງຕາຍ ບັກທອງລຸນ ຕາຍກັບກູສາບກູແຊ່ງ ຕາຍໃຫ້ຄົນລາວຮູ້ຈັກວ່າບັກທອງລຸນຊົ່ວ ເກີດມາເປັນຄົນຊົ່ວຄົນເລວ. ບັກຄຳໄຕກໍຊົ່ວ ຕະກຸນພວກນີ້ຊົ່ວເບິດ. ມາຢູ່ລາວນີ້ ກົ້ມໜ້າມາ ຂໍຢູ່ຂໍອາໄສ ບັດແລ້ວທໍລະຍົດທໍລະລາດ. ໃຫ້ຄົນລາວທັງໂລກເກີດໃໝ່ໃຫຍ່ລຸນຟັງເອົາ. ບັກໄກສອນກໍມາຂໍອາໄສປະເທດລາວ, ບັກຄຳໄຕກໍມາຂໍອາໄສປະເທດລາວ. ຄົນພວກນີ້ແມ່ນພວກທໍລະລາດທໍລະພີ. ພະເຈົ້າແຜ່ນດິນເພິ່ນກໍຕາຍໃຈ, ເພິ່ນເຊື່ອວ່າສັນຕິພາບ. ເຈົ້າມັກແນວໃດ ເພິ່ນກໍໃຫ້ເຈົ້າ, ທຳລາຍເພິ່ນຈົນໄດ້. ດຽວນີ້ມັນວ່າຈັ່ງໃດ? ດ່າສັກດິນາວ່າຊັ້ນ. ອັນມີເຊື້ອພະວົງນີ້ແມ່ນສັກດິນາ. ບັກທອງລຸນໄດ້ໃບປະກາດກິດຕິມະສັກເປັນດັອກເຕີຢູ່ເມືອງໄທ ແຕ່ວ່າດ່າສັກດິນາ. ອັນມີເຈົ້າມີຈອມເພິ່ນດ່າເບິດເດ້. ມັນວ່າອັນນັ້ນແບບສັກດິນາແບບລ້າຫຼັງ ມັນເວົ້າ. ແຕ່ວ່າເປັນຫຍັງມັນຈັ່ງໄປເອົາໃບປະກາດປະເທດສັກດິນາລະ? ຖາມມຶງແດ່ ບັກທອງລຸນ ບັກຊາດໝາ ບັກສັນດານສັດ ບັກເດຍລະສານ. ຖ້າມຶງວ່າສັກດິນາ ມຶງໄປເອົາໃບປະກາດເຮັດຫຍັງລະ? ບັກໝາ ບັກໜ້າໝາ ບັກໜ້າຕົວເມຍ ມຶງໄມ່ຮູ້ອະໄລເຫຼີ? ເວລາມັນຢາກໄດ້ ມັນບອກວ່າດີ. ເວລາມັນໄມ່ໄດ້ ມັນບອກວ່າສັກດິນາ. ເຫັນໄໝ? ຮູ້ຈັກໄໝລະພີ່ນ້ອງ? ນີ້ ເວລາມັນຢາກໄດ້ດັອກເຕີ ຢາກໄດ້ໃຫ້ເຂົາຕິດຍົດ ໃຫ້ບອກວ່າເປັນດັອກເຕີ ດັອກເຕີທອງລຸນ ດັອກເຕີສີລຸກໄພນະ ໂທດເດີ. ຂຽນປະຫວັດສາດໄວ້ເດີສູເດີ ຂຽນປະຫວັດສາດໄວ້ ຄວາມຊົ່ວຂອງພວກນີ້ນະ. ນີ້ແຫຼະ ເວລາມັນຢາກໄດ້ນະ. ດັ່ງນັ້ນ ພີ່ນ້ອງເຂົ້າໃຈແລ້ວຫຼືຍັງວ່າ ຄົນເປັນຫຍັງເຂົາຈັ່ງອົບພະຍົບ? ກະຍ້ອນເງິນບາດ ກະຍ້ອນເງິນໂດລາ. ເຂົາມີເງິນບາດເງິນໂດລາເຊື່ອງໄວ້ ມັນຈັບເຂົາ ມັນຫາເລື່ອງເຂົາ. ໝູ່ຂອງຂ້າພະເຈົ້ານະ ສາມຄົນ ມີບັກແສງ ບັກຊືນ ນາງກິມ ແລ້ວກໍນາງອີ່ສັງ ລືມ ມັນຄົນຫວຽດ ນາງກິມໄປຢູ່ຝຣັ່ງ ນາງອັນນີ້ນະ ນາງກວາງ ນາງກວາງກໍໄປຢູ່ຝຣັ່ງ. ໝູ່ພວກຂ້າພະເຈົ້າເປັນນາຍໝໍນຳກັນ ເຕະກະຕໍ້ກັນກັບຂ້າພະເຈົ້ານີ້ນະ. ຕອນນັ້ນກໍອາຍຸປະມານ 20 ກວ່ານີ້ແຫຼະ 25 24 25 ນີ້ແຫຼະ ເຕະກະຕໍ້ ທີມຂ້າພະເຈົ້າຊະນະ ເຕະກະຕໍ້ກັນຫັ້ນນະ ຊັດກັນແຫຼະ ວັນເສົາວັນທິດເຕະກັນ ໄດ້ຊະນະ 3 ເຊັດ 2 ຕໍ່ 1 ກິນເຂົາ. ທ້າກັນວ່າ ຜູ້ໃດເສຍຊື້ໂອລ້ຽງ. ຮູ້ຈັກບໍ່ໂອລ້ຽງ? ໄປຊື້ໂອລ້ຽງໃຫ້ກັນຄົນລະຖົງ ຜູ້ໃດເສຍ. ບາດນີ້ທີມນາຍແສນນາຍຊື່ນີ້ເສຍ ເລີຍໄປຊື້ໂອລ້ຽງ ພັດບໍ່ມີເງິນ. ບັກຊືນມີເງິນບາດ ໂທດເດີຊືນເດີ ເວົ້າເຖິງໂຕ. ໝໍຊືນມີເງິນບາດ ຄົນວຽງຈັນ ໝໍຊືນນີ້ມັນຍັງບໍ່ດຽວນີ້ ມີເງິນບາດຢູ່ໃນຖົງ 100 ບາດ. ໄປ ກູມີເງິນຢູ່ໃດ 100 ບາດ ວ່າຊັ້ນ. ໄປ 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 ວ່າຊັ້ນເດ້. ໄປຊື້ຮ້ານຄ້າລັດເດ້. ເຂົາຂາຍໂອລ້ຽງຢູ່ຫັ້ນ ມີນ້ຳແຂງ ມີຮ້ານຄ້າເດ້ ໃກ້ໆບ່ອນໂຮງໝໍແຫຼະ. ເອົາເງິນບາດຈົກອອກມາຈາກຖົງນະ ຊື້ໂອລ້ຽງຫັ້ນນະ. ໂອລ້ຽງກໍແມ່ນກາແຟນັ້ນແຫຼ້ວ ກາແຟໃສ່ນ້ຳຕານ ແລ້ວກໍໃສ່ນ້ຳແຂງຊື່ໆນາ. ແລ້ວກໍໃສ່ນົມ ໃສ່ນົມຂຸ້ນນັ້ນນະ. ໂຕໃສ່ນົມຂຸ້ນເຂົາບໍ່ວ່າໂອລ້ຽງ ເຂົາວ່າກາແຟນົມເຢັນ. ແຕ່ໂຕບໍ່ໃສ່ຫັ້ນນະ ໂຕມີແຕ່ກາແຟກັບນ້ຳຕານນ້ຳນົມຫັ້ນນະ ມີແຕ່ກາແຟກັບນ້ຳຕານ ເຂົາຮ້ອງໂອລ້ຽງ. ຊື້ໂຕນັ້ນແຫຼະ ຊື້ກາເຟບໍ່ມີນົມຫັ້ນນະ ກາເຟ ກໍຈະກາເຟເຢັນວ່າຊັ້ນໄປ ກາເຟໃສ່ຫວານລະເຢັນ ໃສ່ນ້ຳຕານລະເຢັນນະ ຫວານໆດອກ ແລ້ວກໍໃສ່ນ້ຳແຂງນັ້ນແຫຼະ ຫ້ອຍໃສ່ຖົງມາ ໄປຊື້ ຈົກເງິນບາດມາປັບ ຊື້ ເຂົາຈັບກະໝ່ອງໂລດໃດ ຈັບຍ້ອນວ່າມີເງິນບາດເດ້ ມັດສອກແປ້ຂຶ້ນໄປ. ອີກິມກໍຖືກຈັບ ບັກຊືນກໍຖືກຈັບ ອີກວາງກໍຖືກຈັບ ຈັບຍ້ອນວ່າມີເງິນບາດ. ເອົ້າ ເຂົາ ອີກິມມັນວ່າ ຂ້ອຍບໍ່ໄດ້ແມ່ນເງິນຂ້ອຍເດ້ ເງິນຊືນໄດ໋ ວ່າຊັ້ນ ເງິນທ້າວແສງໄດ໋ ວ່າຊັ້ນ ສອງຄົນອັນນີ້ ຂ້ອຍມານຳຊື່ໆໄດ໋ ມັນເປັນຫວຽດເດ້ເນາະ. ແລ້ວປ່ອຍມັນ ປ່ອຍກວາງກັບອີກິມ ປ່ອຍ ຈັບຊືນກັບແສງເຂົ້າຄຸກ. ຕິດ 4 ມື້ພຸ້ນໄດ໋ ຈົນໄດ້ວ່ານາຍໄປປະກັນເອົາ. ໂອ້ຍ ເຂົາກໍບໍ່ຮູ້ຈັກແຫຼະ ເຂົາກໍມີເງິນເຫຼືອໃນຖົງເທົ່ານີ້ ຈັ່ງໄດ້ອອກຈາກຄຸກ. ຫຼັງຈາກອອກມາຈາກຄຸກແລ້ວ ເຂົາກໍໂຕນໜີເບິດ ພວກນັ້ນນະ ເຂົາໜີເບິດ. ໃຊ້ເງິນບາດມັນຈັບ ອາມິໂກ ກະເຊີນຊິໃຊ້ເງິນໂດລາ ມັນຫາວ່າຈັ່ງໃດ? ພວກນີ້ປະຕິການ ນັກສືບສອດແນມວ່າຊັ້ນ ຫາເລື່ອງໃສ່ເຂົາໄດ໋ ແຕ່ງເລື່ອງຂຶ້ນ. ເອົາຊອງໜັງສືມາຂຽນໃສ່ຫຼັງຊອງວ່າ ອັນນີ້ປາຕິການ ອັນນີ້ແມ່ນລູກນ້ອງປາຕິການ ເສດເຫຼືອປາຕິການວ່າຊັ້ນ. ນີ້ແຫຼະ ແລະຜູ້ໃດມີເງິນບາດກໍຈັບ, ຜູ້ໃດມີເງິນກວ່າໝູ່ກໍຫາເລື່ອງໃສ່ວ່າເປັນປາຕິການ, ຜູ້ໃດໜ້າຕາຊິດີໆຂາວໆກໍເປັນປາຕິການ. ນ້າບ່າວຂອງຂ້າພະເຈົ້າບ້ານແກ້ງໂພສີ ທ່ານຮູ້ບໍ່ ອ້າຍລ້ອມ? ບໍ່ແມ່ນອ້າຍລ້ອມ ອ້າຍລ້ອມນີ້ລາວກໍເສຍແລ້ວລະ ລູກພໍ່ຕູ້ສຸພັນລາວເສຍແລ້ວ. ອັນນັ້ນອ້າຍລ້ອມບ້ານແກ້ງໂພສີ ລາວຂາວເດ້ ລາວເປັນນາຍຮ້ອຍມາເນາະ. ຄືດາລານີ້ ອ້າຍລ້ອມນະ ຂາວເດ້ ສູງຂາວ. ມັນໄລ່ຍິງຕັ້ງແຕ່ບ້ານຫາດຊຽງດີ ມາຕາຍຢູ່ບ້ານແກ້ງໂພສີ ມັນຈັບໄດ້ ມັນເອົາໄປຍິງ ຜູກໃສ່ຕົ້ນໄມ້ແລ້ວຍິງ. ລາວໄປລົມຜູ້ສາວ ລາວບໍ່ໄດ້ເປັນປະຕິກອບປະຕິການອີ່ຫຍັງນະ ແຕ່ວ່າຍ້ອນລາວຂາວຊື່ໆເດ້ ອັນບັກຂ້າລາວເທິງນີ້ມັນຂ້າລາວເດ້. ເຫັນບໍ່ ມືມັນກໍຂາວເດ້ ຕົ້ນໂຕມັນກໍຂາວ ອັນນີ້ມັນປາຕິການແທ້ໆລະ ເພິ່ນວ່າ. ໜ້າຕາຂາວ ມືຂາວກໍວ່າເປັນປາຕິການ ພີ່ນ້ອງ. ມັນຫາວິທີທຳລາຍຄົນນະ. ອັນນີ້ຄວາມຈິງເດ້ພີ່ນ້ອງ. ຂ້າພະເຈົ້າເຫັນເລື່ອງແບບນີ້ແລ້ວ ຮັບບໍ່ໄດ້ພີ່ນ້ອງ. ກ່ອນຊິໜີນີ້ກໍເມືອບ້ານ ໄປເຫັນວ່າເຂົາທຳລາຍໄທບ້ານ ໂອ້ ແຕ່ລະບ້ານນີ້ໄປເອົາຫົດຫົວຢູ່ແຕ່ລະຜູ້ໃດກໍໄດ້. ປາກບໍ່ໄດ້ ໄອບໍ່ດັງແລ້ວ ລູກເອີຍ ຫຼານເອີຍ. 75 80 ວຽງຈັນເປັນເມືອງຜີ ມີແຕ່ເມືອງໄທບ້ານແມ່ແຫຼວ ໄຟກະແສງຮີບຮີແລ້ວເມືອງລາວເຮົານະ. ຍຶດເຮືອນເຂົາ ເອົາບ້ານເຂົາ ຈອບເຂົາ ລາງເທື່ອກໍຈັບຜົວເຂົາໄປແລ້ວເອົາເມຍເຂົາໃດ໋. ມັນຈັບຜົວເຂົາໄປຂ້າແລ້ວມັນເອົາເມຍເຂົາໃດ໋ພີ່ນ້ອງ. ແຕ່ຫຼາຍຄົນບໍ່ປາກ ຊິເວົ້າໃຫ້ຟັງ ບໍ່ປາກ. ແມ່ນ ຄຳແກ້ວເວົ້າຖືກ. ປາຕິການຕົວຈິງແມ່ນພວກມັນ ແຕ່ມັນຊີ້ມືໃສ່ຜູ້ອື່ນພີ່ນ້ອງ. ໂຈນກໍແມ່ນມັນ ສໍ້ລາດບັງຫຼວງກໍແມ່ນມັນ ຊົ່ວຊາມນາມຮ້າຍກໍແມ່ນມັນ ເດຍລະສານສັດກໍແມ່ນມັນ. ໂຕການບັກທອງລຸນນີ້ແຫຼະຕົວຢ່າງນັ້ນ ເຫັນກັບຕາ. ແລ້ວແມ່ນໃຜຊິຮັບໄດ້ລະ? ຂ້າພະເຈົ້ານີ້ທີ່ວ່າຕັດສິນໃຈວ່າບໍ່ໜີນະ. ເສຍໃຈ ດຣ. ໂຣເລລາວຖາມວ່າ ຂ້າພະເຈົ້ານີ້ມີພໍ່ລ້ຽງເປັນຝຣັ່ງເນາະ ດຣ. ໂຣເລລາວໄດ້ໂຄໂລແນນເດ້ ຈອດ ໂຣເລ. ລາວຖາມວ່າ Fiston, est-ce que tu veux venir avec moi en France? Prépare-toi ລາວວ່າ. ໂອເຄ ຂ້າພະເຈົ້າກໍໂອເຄ ເຮັດພາສປອດ ເຮັດອັນວີຊາລຽບຮ້ອຍແລ້ວຂ້າພະເຈົ້ານະ. ເພາະວ່າມາຊາໂຕບໍ ອອກໂດໂນບໍ ຂ້າພະເຈົ້າກິນເຂົ້ານຳກັນເລື້ອຍໆຢູ່ນີ້ນະ. ແມ່ນຢູ່ ເຮົາເປັນລູກເດັກນ້ອຍ ແຕ່ວ່າຜູ້ໃຫຍ່ລ້ຽງເດ້. ຂ້າພະເຈົ້າໄປກິນອັນອາຫານກິນເຂົ້າຢູ່ໃນອັນນັ້ນນະ ເອໂກໂນມາເຂົາ ບໍ່ໄດ້ເສຍດອກເງິນນະ ກິນໂລດ. ຂ້າພະເຈົ້າໄປກິນໂລດ ເຂົາໄລ່ບັນຊີໄວ້ຊື່ ທ້າຍເດືອນມາພໍ່ລ້ຽງຂ້າພະເຈົ້າໄປຈ່າຍ. ຢາກກິນເບຍບໍ ເບຍ 33 ບໍ ເບຍໄທເກີບໍ ກິນ ກິນໄດ້ ກິນໄດ້ເດີ ມຶງກິນໄດ້ເດີ ເພິ່ນບອກໄດ້. ຂ້າພະເຈົ້າກິນກວດດຽວ ບໍ່ຫຼາຍໄດ໋ ເອົາກວດດຽວ ຢາກລອງເບິ່ງຊື່ ເປັນໜຸ່ມເດ້ເນາະ ເປັນບ່າວເດ້ເນາະ ລອງເບິ່ງ. ແຕ່ວ່າມັກທີ່ສຸດມັກຫຍັງ? ມັກກຣີນສະປອດ. ໃຜຈັກຮູ້ຈັກອັນລີໂມນາດກັບກຣີນສະປອດ ຄາວນັ້ນດັງ. ຄັນຜູ້ສາວໄປນຳກໍຕ້ອງເອົາອັນກຣີນສະປອດໃຫ້. ກຣີນສະປອດເປັນເຫຼືອງໆຫັ້ນນາ. ຄັນຊິເວົ້າແລ້ວແມ່ນຢູ່ນີ້ແມ່ນນ້ຳສີຫັ້ນແຫຼະ ມັນສົ້ມໆດອກ. ກຣີນສະປອດຫັ້ນແຫຼະ ຂາຍກຣີນສະປອດ ໃສ່ຖົງນ້ຳແຂງ ສຸດຍອດແລ້ວກັບຜູ້ສາວນີ້. ໄດ້ເມຍກໍຊິແມ່ນຍ້ອນກຣີນສະປອດກໍບໍ່ຈັກແຫຼະ ເພາະວ່າລ້ຽງກຣີນສະປອດເຂົາເດ້. ຄັນໄປບ່ອນໃດກໍໄດ້ມີກຣີນສະປອດລ້ຽງ ມັນກໍມາຢາກໄປນຳເນາະ. ນັ້ນແຫຼະ ເຄີຍເຫັນບໍ່ ນ້ຳອັດລົມ ນ້ຳອັດລົມ ຂາຍເດີນາ. ເທົ່ານັ້ນແຫຼະ ເບຍຫັ້ນບໍ່ມັກ ບໍ່ມັກເບຍ. ລຸງບໍ່ມັກໃດ໋ ເບຍບໍ່ອຶດ ເບຍນະ. ເຫຼົ້າວາຍກໍບໍ່ອຶດ. ເພ ຝຣັ່ງເຂົາເອົາມາ ເອໂກໂນມາ ມາແຕ່ປະເທດຝຣັ່ງພຸ້ນ. ນົມເນີຍບໍ